ຕອນນີ້ກະບ່າວຕາກະມາເດີນທາງໄປຫານ້ອງໆ. ມື້ນີ້ກະບໍ່ໄດ້ພໍ້ບ່າວວົງກັບສາວແມວທຸກຄົນເອີຍ ເພາະວ່າບ່າວຕາກະໄດ້ພໍ້ແຕ່ສາວທິກັບສາວແຫວນ. ມື້ນີ້ກະດີໃຈຫຼາຍພີ່ນ້ອງເອີຍ ມີຜູ້ໃຫຍ່ໃຈດີຈາກຝັ່ງໄທ ໃຫ້ທີມງານເຮົາໄປສະພານບຸນໃຫ້ນ້ອງໆທຸກຄົນ ເພາະວ່ານ້ອງໆກະບໍ່ມີເງິນມີຄຳ ຊື້ເຂົ້າຊື້ນ້ຳຊື້ເກືອຊື້ແປ້ງນົວພີ່ນ້ອງເອີຍ. ອັນນີ້ແມ່ນເງິນຜູ້ໃຫຍ່ໃຈດີຝາກນ້ອງເດີ 600,000 ກີບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ 600,000 ກີບເຈົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ 600,000 ກີບເຈົ້າ. ຂອບໃຈ. ດີໃຈບໍ່ນ້ອງ? ດີໃຈ. ດີໃຈຈັກເປີເຊັນ? 100. ສາວແຫວນເດ ດີໃຈຈັກເປີເຊັນ? 100. 100 ຄືກັນ. ຂໍຂອບໃຈຜູ້ໃຫຍ່ໃຈດີນີ້ເດີ. ຂອບໃຈເດີ. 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 ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ອ້າຍໄດ້ເງິນກັບຄືນຮ້ອຍເທົ່າພັນເທົ່າເດີ. ຂໍໃຫ້ອ້າຍໄດ້ເງິນຄືນພັນເທົ່າ. ເວົ້າບໍ່ຖືກເລີຍ. ນ້ຳມັນນ້ອຍເນາະ ຢາກ ລັດຈັດໄປເລີຍ ມີໂຮງຮຽນໂຮງຮຽນເລີຍ. ການເດີນທາງທຸກຄົນເອີຍ ເສັ້ນທາງມັນກະຊິລຳບາກແດ່ພີ່ນ້ອງ ໄປຢ້ຽມໄປຢາມສາວລາວໝູ່ບ້ານສະບຶທຸກຄົນ. ເອົາ ກາບສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນທ່ຽງໆທຸກຄົນເອີຍ. ມື້ນີ້ບ່າວຕາກະຊິພາ FC ໄດ້ຮັບຊົມ ເດີນທາງໝູ່ບ້ານສະບຶ ໄປຫາສາວວຽນທຸກຄົນເອີຍ ແລ້ວກະສາວແຫວນ ສາວແມວ ສາວທິ ບ່າວວອງ ແລ້ວກະມີຜູ້ໃຫຍ່ໃຈດີຈາກຝັ່ງໄທ ໃຫ້ບ່າວຕາໄປໃຫ້ນ້ອງໆເງິນເລັກໆນ້ອຍໆລະທຸກຄົນ ພໍໄດ້ຊື້ເກືອຊື້ແປ້ງນົວ ເພາະວ່າອ້າຍໃຫຍ່ເພິ່ນກະເປັນຫ່ວງທີມງານບ່າວຕາຫຼາຍໆຄົນ ຜູ້ແຊວຜູ້ສາວ ທີ່ບ່າວຕາຖ່າຍບໍ່ມີເງິນບໍ່ມີຄຳເລີຍ ເພາະວ່າອ້າຍໃຫຍ່ເພິ່ນກະເຫັນສາວລາວຫາຢູ່ຫາກິນ ຫາຊ້ອນປາຕາມທ້ອງນາບໍ່ໄດ້ຫຍັງທຸກຄົນ ກະເລີຍອ້າຍເພິ່ນກະຕິດຕໍ່ບ່າວຕາ ໃຫ້ບ່າວຕາໄປສະພານບຸນໃຫ້ນ້ອງໆໄດ້ຊື້ອາຫານກິນພີ່ນ້ອງເອີຍ. ມື້ນີ້ບ່າວຕາກະດີໃຈຫຼາຍພີ່ນ້ອງ ທີ່ຜູ້ໃຫຍ່ໃຈດີຈາກຝັ່ງໄທທີ່ເຊື່ອໝັ້ນ ແລະ ໝັ້ນໃຈບ່າວຕາຄົນນີ້ໄປສະພານບຸນໃຫ້. ໄລຍະການເດີນທາງມັນກະຊິລຳບາກແດ່ ແຕ່ບ່າວຕາກະຕ້ອງເດີນເພື່ອຜູ້ໃຫຍ່ໃຈດີຈາກຝັ່ງໄທ. ມື້ນີ້ກະຂໍຂອບຄຸນຫຼາຍໆອ້າຍໃຫຍ່ເພິ່ນທີ່ເຊື່ອໝັ້ນ ແລະ ໝັ້ນໃຈເດີ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍໄດ້ເງິນກັບຄືນຮ້ອຍເທົ່າພັນເທົ່າແຕ່ນີ້ຕໍ່ໄປ. ຂໍໃຫ້ລ່ຳໃຫ້ລວຍເດີ. ນີ້ເບິ່ງເສັ້ນທາງທຸກຄົນ ສຸດໂຫດເລີຍເສັ້ນທາງ. ຍາກເນາະ ການເດີນທາງມັນກະຊິລຳບາກແດ່ ເບິ່ງພີ່ນ້ອງເອີຍ. ຈຸດນີ້ລະທີ່ສຳຄັນທີ່ສຸດ ເສັ້ນທາງມັນຍາກອີ່ຫຼີທຸກຄົນ. ເປັນຜູ້ດອກຕົວນີ້ ດ່ານນີ້ຍັງບໍ່ເຮັດເນາະ. ລົດໝໍນີ້ຕີນບໍ່ມີເລີຍ ໃຊ້ແຕ່ເຫຼັກນະ. ໂອເຄ. ຕອນນີ້ມາຮອດຈຸດໝາຍປາຍທາງ. ມີຫຍັງອັນນັ້ນນະ? ເຫັດດອກ. ແນວໃດ? ໂອ້ ເສຍດາຍ ເສຍດາຍ. ເນາະ. ແມ່ນ. ບຸນອີ່ຫຼີເດີທຸກຄົນເອີຍ ມາມື້ນີ້ໄດ້ພໍ້ສາວສວຍສອງຄົນຢູ່ນຳກັນຕະຫຼອດເລີຍ. ນີ້ພີ່ນ້ອງ ທັກຫານ້ອງກໍບໍ່ໄດ້ ບໍ່ມີສັນຍານໝູ່ບ້ານນີ້ທຸກຄົນເດ້. ເຮັດອັນໃດ ເປີດປະໄວ້ກ້ອງເຮົານີ້. ສະບາຍດີຜູ້ສາວ. ສະບາຍດີ. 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 ບໍ່ໄດ້ໄປສອນປາບໍ່ມື້ນີ້? ອໍ ຢູ່ເຮືອນ ບໍ່ໄດ້ອອກໄຮ່ບໍ່? ບ້ານເຮົາໜາວເລີຍເນາະ. ແມ່ນ. ອໍ ນ້ອງໄດ້ຝັນຫຍັງຄືນນີ້ ຄືອ້າຍມາຫາເຈົ້າແຕ່ເຊົ້າໆ? ບໍ່ໄດ້ຝັນ. ບໍ່ໄດ້ຝັນຫຍັງ. ສາວແມວໄປໃສມື້ນີ້ ສາວທິ? ບໍ່ຮູ້. ບໍ່ຮູ້. ຊື່ແນວໃດກໍຜູ້ນີ້? ສາວທິ. ສາວທິ. ເວົ້າຍາກເນາະ ຊື່ກະ. ຜູ້ນັ້ນເດ້ຊະ? ສາວແວ່ນ. ແວ່ນຫຍັງນີ້? ໂອ້ ແຂ້ວເຈົ້າເປັນຫຍັງນັ້ນນະ? ຍິ້ມເບິ່ງດູນະ. ດັດເນາະ. ເອີ ສາວສວຍບ້ານປ່າ. ນ້ອງໆນີ້ໄປໃສກໍໄປນຳກັນຕະຫຼອດເລີຍເນາະ. ອໍ ອາຍຸຈັກປີຜູ້ນີ້? ເອົ້າ 16. ເຈົ້າເດ້? 15. ອໍ ເອີ້ນກັນຄົນລະປີ. 16 15 ປີ. ເປັນໝູ່ກັນ ຫຼື ຮ້ອງເອື້ອຍຮ້ອງນ້ອງບໍ່? ນະ ຮ້ອງເຈົ້າເອື້ອຍບໍ່? ອາຍຸບໍ່ກ່ຽວເນາະ ເປັນໝູ່ກັນໄດ້ອາຍຸ. ອ້າຍມາມື້ນີ້ແມ່ນ ແມ່ນຜູ້ໃດມີແຟນແລ້ວ? ບໍ່ມີຄືເກົ່າ ຍັງໂສດຄືເກົ່າເລີຍ. ຫຼັງຈາກທີ່ເຮົາໄປສອນປາມື້ນັ້ນ ໂສດແຕ່ມື້ນັ້ນບໍ່? ມື້ນີ້ນ້ອງຮູ້ຫຍັງ ອ້າຍມາເຊີໄພນ້ອງ? ໂອ້ ບໍ່ຮູ້ ພາໄປແລ້ວນີ້ເນາະ ສອງຄົນນີ້. ໂອ້ ບໍ່ຮູ້ເລີຍ. ໄດ້ເງິນແລ້ວບໍ່ ຊື້ສະບູ ຊື້ເກືອແປ້ງນົວມື້ນັ້ນ ອ້າຍມາຢ້ຽມມາຢາມນ້ອງໆ? ບໍ່ມີ. ສາວທິເດ້ ບໍ່ມີບໍ່ນ້ອງ? ບໍ່ມີ ບໍ່ມີເລີຍເນາະ. ຫຼັງຈາກທີ່ບ່າວບຸນຕາຖ່າຍຄລິບນ້ອງໆນີ້ ນ້ອງໆກໍບໍ່ໄດ້ເງິນຈັກກີບເລີຍເນາະ. ອໍ ມື້ນີ້ບ່າວບຸນຕາກໍຊິຈັດໃຫ້ເຕັມທີ່ເດີ. ຢາກໄດ້ເທົ່າໃດເງິນນ້ອງ? ຄັນຖ້າຢາກໄດ້ນຳອ້າຍນີ້ ເທົ່າໃດກໍໄດ້. 1000 ກໍເອົາບໍ່? ໄປ ເມືອເຮືອນເຈົ້າ ສາວທິ ໄປ ເມືອເຮືອນສາວແວ່ນກ່ອນ. ນັ່ງລົມນັ່ງແອນຢູ່ເຮືອນກ່ອນທຸກຄົນເອີຍ. ໄດ້ພໍ້ນ້ອງໆແລ້ວບັດນີ້ທຸກຄົນ. ເອົາ ນ້ອງກໍຊິພາຂຶ້ນເຮືອນຂຶ້ນຊານ. ໂອ້ ອ້າຍມາມື້ນີ້ແລ້ວເນາະ ບັນໄດເຈົ້າເນາະ. ມາມື້ນີ້ແລ້ວເດີທຸກຄົນ ບັນໄດ. ໂອ້ ບໍ່ເຫັນສາວແມວ. ອ້າຍຢາກໄດ້ສາວແມວແດ່ມື້ນີ້ ມາຢູ່ນຳ. ມາ ມາ. ເອົາ ມາມື້ນີ້ກະເຮືອນສາວແວ່ນກະຊິໄດ້ຂຶ້ນບັນໄດງາມໆທຸກຄົນເອີຍ. ນີ້ ອັນນີ້ຈະເປັນເຮືອນຂອງສາວແວ່ນ ສາວສວຍບ້ານປ່າ. ໂອ້ ຂາຍແລ້ວບໍ່ ໜໍ່ໄມ້ທີ່ນ້ອງຕາກມື້ນັ້ນຂາຍແລ້ວ? ຂາຍແລ້ວ. ໄດ້ເງິນມາເທົ່າໃດນ້ອງ? 300,000. ຍັງບໍ່ທັນໄດ້ຊື້ສັງກະສີເຮືອນຄົວບໍ່? ເຮືອນສາວແວ່ນ. ອໍ ເຮືອນສາວແວ່ນ. ສາວແວ່ນ ສາວແວ່ນ ແວ່ນແຍງນີ້. ເອີ. ມືດເນາະ. ເວລາມາຢ້ຽມມາຢາມເທິງເຮືອນເທິງຊານ ສາວລາວເຂດນີ້ເຂົາເຈົ້າເອົາສາດມາປູຕ້ອນຮັບແຂກ. ຫ້ອງນອນສອງຫ້ອງ ຫ້ອງໃດຫ້ອງນອນເຈົ້າ? ບັດນີ້ງາມ ເປັນແວ່ນຢູ່ໃນຊ່ຳເລກ 11. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ອ້າຍມາມື້ນີ້. ຍັງ ບໍ່ມີອາຫານ. ໜໍ່ໄມ້ວິດແລ້ວບໍ່ຊ່ວງນີ້ ໜໍ່ໄມ້? ຍົວ ຍັງຍົວນະ. ຍົວແມ່ນຍັງ ຍັງບໍ່ວິດເນາະ. ອໍ ອີ່ພໍ່ແມ່ຈະໄປໃສມື້ນີ້ ສາວແວ່ນ? ໄປໄຮ່ແລ້ວ. ອໍ ບໍ່ໄດ້ໄປເຮັດງານແລ້ວເນາະເຈົ້າເນາະ. ຢ້ານແລ້ວບໍ່? ຊຸດກ່ອນກໍຄືເຖົ້າແກ່ຫວຽດນາມ ກໍຊິຂາຍໃຫ້ເຖົ້າແກ່ຈີນ. ໂອ້ ອີ່ຫຼີເດ້ ສອງຄົນນີ້ ປານນັ້ນພຸ້ນບໍ່? ເອີ ນ້ອງໆກໍເລີຍໜີກາງຄືນເລີຍ. ໂອ້ ໄດ້ເງິນເທົ່າໃດ? ໄດ້ໄປເຮັດຢູ່ໃສ? ເຮັດ ຫຼັກ 32. ເຮັດ 4 ເດືອນບໍ່? ໄປຢູ່ນະ. ເຮັດງານຫຍັງ? ໄດ້ເງິນແຄ່ 1 ລ້ານກີບມື້ເຮືອນ. ເຮັດງານຫຍັງ? ເຮັດງານ ເຮັດງານແມ່ບ້ານ. ແມ່ບ້ານ. ອໍ ໂອ້ ບ້ານເຮົາກະຫາເງິນຫາຄຳຍາກເນາະ. ໂອ້ ທຸກຄົນເອີຍ. ປີໜ້າມາພີ້. ເອີ ບໍ່ ສາວທິ ສາວແວ່ນ ສາວແມວບໍ່ໄດ້ໄປນຳກັນເລີຍບໍ່ ຫຼັງຈາກທີ່ເຮົາໄປຫາປາຕອນນັ້ນ? ບໍ່ໄດ້ໄປ. ບໍ່ໄດ້ໄປເລີຍ. ຍັງໂສດເບິດສາມເລີຍ. ໂສດ. ອໍ ມື້ນີ້ນ້ອງຮູ້ຫຍັງທີ່ອ້າຍຢາກມາຫານ້ອງ ຢາກໃຫ້ຫຍັງ? ບໍ່ຮູ້. ບໍ່ຮູ້ເລີຍ. ອໍ ຄັນຖ້າໄດ້ເງິນນີ້ແລ້ວ ນ້ອງຢາກຊື້ຫຍັງ? ຄັນຖ້າມີຜູ້ໃຫຍ່ໃຈດີໃຫ້ນ້ອງ. ຮະ ນ້ອງໆຢາກຊື້ຫຍັງ? ຢາກໄດ້ ຢາກຊື້ຜູ້ບ່າວບໍ່? ບໍ່. ຢາກຊື້ຫຍັງ? ຢາກຊື້ສັງກະສີ. ຢາກຊື້ສັງກະສີບໍ່ນ້ອງເຈົ້າບໍ່? ອໍ ໃຊ່ ສັງກະສີ ໃຊ່. ໂອ້ ສ່ວນສາວທິລະຢາກຊື້ຫຍັງເຈົ້າ? ຢາກຊື້ ສັງກະສີເຮືອນໂຕນີ້ບໍ່ ເຮືອນຄົວນີ້? ໂອ້ ເຮືອນສາວແວ່ນ ເບິ່ງສັງກະສີເຮືອນຄົວມັນຊິໝຸ່ນໝົດແລ້ວທຸກຄົນ ມັນຊິພັງໝົດແລ້ວ. ມື້ນີ້ອ້າຍບໍ່ມີຫຍັງຫຼາຍເດີ ມາຢ້ຽມມາຢາມນ້ອງໆ ເພາະວ່າມີຜູ້ໃຫຍ່ໃຈດີຈາກຝັ່ງໄທ ໃຫ້ບອມຕາ ໃຫ້ນ້ອງໆ ເລັກໆນ້ອຍໆ ເພາະວ່າອ້າຍໃຫຍ່ເພິ່ນກໍບໍ່ມີເງິນບໍ່ມີຄຳຄືກັນ ແຕ່ອ້າຍໃຫຍ່ເພິ່ນກໍເຫັນແຕ່ຄລິບນ້ອງໆ ເວລາບອມຕາໄປຖ່າຍຄລິບ ບໍ່ໄດ້ເງິນຈັກກີບເລີຍເນາະ ບໍ່ມີໃຜມາຊ່ອຍເລີຍ ມີແຕ່ເງິນບອມຕາເອງຈອກໃຫ້ ຊື້ບັດເຕີມເງິນແລ້ວກໍເບິດທຸກຄົນເລີຍ. ຊິໜັກເນາະ. ເຈົ້າຢູ່ໄທບໍ່? ຮະ? ເຂົາເຈົ້າອອງເຂົ້າ. ໂອ້ ມາແຕ່ໄຮ່ແຕ່ສວນ. ນີ້ທຸກຄົນ ວິຖີຊີວິດເຂດສາວລາວເຂດນີ້. ໂອ້ ປຸຍໂດຍບໍ່? ຄັກເນາະ ເກີບເຈົ້າເນາະແມ່ເຖົ້າເນາະ ຄໍນີ້ ເກີບງາມອີ່ຫຼີ. ຄືຊິໜັກເນາະ. ເອົາ ທຸກຄົນ ຕອນນີ້ກະບ່າວຕາກະມາເດີນທາງໄປຫານ້ອງໆ ມື້ນີ້ກະບໍ່ໄດ້ພໍ້ບ່າວວົງກັບສາວແມວທຸກຄົນເອີຍ ເພາະວ່າບ່າວຕາກະໄດ້ພໍ້ແຕ່ສາວທິກັບສາວແວ່ນ. ມື້ນີ້ກະດີໃຈຫຼາຍພີ່ນ້ອງເອີຍ ມີຜູ້ໃຫຍ່ໃຈດີຈາກຝັ່ງໄທ ໃຫ້ທີມງານເຮົາໄປສະພານບຸນໃຫ້ນ້ອງໆທຸກຄົນ ເພາະວ່ານ້ອງໆກະບໍ່ມີເງິນບໍ່ມີຄຳ ຊື້ເຂົ້າຊື້ນ້ຳຊື້ເກືອຊື້ແປ້ງນົວພີ່ນ້ອງເອີຍ. ອັນນີ້ແມ່ນເງິນຜູ້ໃຫຍ່ໃຈດີຝາກນ້ອງເດີ 600,000 ກີບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ 600,000 ກີບເຈົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ 600,000 ກີບເຈົ້າ. ຂອບໃຈ. ດີໃຈບໍ່ນ້ອງ? ດີໃຈ. ດີໃຈຈັກເປີເຊັນ? 100. ສາວແວ່ນເດ ດີໃຈຈັກເປີເຊັນ? 100 ຄືກັນ. ຂໍຂອບໃຈຜູ້ໃຫຍ່ໃຈດີນີ້ເດີ. ຂອບໃຈເດີ. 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 ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ຈາກຝັ່ງໄທ. ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ອ້າຍໄດ້ເງິນກັບຄືນ 100 ເທົ່າພັນເທົ່າເດີ. ຂໍໃຫ້ອ້າຍໄດ້ເງິນຄືນພັນເທົ່າ. ເວົ້າບໍ່ຖືກເລີຍ. ເອົາ ທຸກຄົນ ມື້ນີ້ບໍ່ມີຫຍັງຫຼາຍ ບ່າວຕາກະຂໍຂອບຄຸນຫຼາຍໆ ອ້າຍໃຫຍ່ເພິ່ນຈາກທາງໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈບ່າວຕາມາສະພານບຸນແທນ. ມື້ນີ້ກະບ່າວຕາກະມອບໃນມືນ້ອງໆແລ້ວ. ຈັ່ງໃດກະຂໍໃຫ້ນ້ອງໆອວຍພອນອ້າຍເພິ່ນນີ້ເດີ ຈັກບາດກ່ອນ. ຂໍຂອບໃຈແດ່. ຂໍຂອບໃຈ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ຈາກຝັ່ງໄທ. ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ແຕ່ນີ້ຕໍ່ໄປ. ແຕ່ນີ້ຕໍ່ໄປ. ຂໍໃຫ້ອ້າຍ. ຂໍໃຫ້ອ້າຍ. ໄດ້ເງິນ. ໄດ້ເງິນ. ກັບຄືນ. ກັບຄືນ. 100 ເທົ່າພັນເທົ່າເດີ. 100 ເທົ່າພັນເທົ່າເດີ. ສາທຸ. ເປັນຈັ່ງໃດເນາະ ຮູ້ສຶກນ້ອງໆສອງຄົນ ຫຼັງຈາກໄດ້ເງິນນີ້ແຫຼະ ເປັນຈັ່ງໃດນ້ອງ? ດີໃຈ. ດີໃຈແຮງບໍ່? ສາວແວ່ນເດ? ດີໃຈເລີຍ. ຫຼັງຈາກໄດ້ເງິນນີ້ແລ້ວ ຊິໃຫ້ພໍ່ໃຫ້ແມ່ຄືກັນບໍ່? ຊິບອກວ່າຈັ່ງໃດ? ຜູ້ບ່າວເອົາເງິນໃຫ້. ຜູ້ໃຫຍ່ໃຈດີເອົາໃຫ້. ເອີ ມີຜູ້ໃຫຍ່ໃຈດີໃຫ້ເງິນເນາະ. ເພາະວ່າຜູ້ໃຫຍ່ໃຈດີມີຄວາມເມດຕາສົງສານນ້ອງໆ ກໍເລີຍອ້າຍໃຫຍ່ເພິ່ນກະໃຫ້ນ້ອງໆຊື້ເຂົ້າຊື້ເກືອຊື້ແປ້ງນົວທຸກຄົນເອີຍ. ເພາະວ່າອ້າຍໃຫຍ່ເພິ່ນກໍບໍ່ມີຄືກັນ ບ່າວຕາມາຢ້ຽມມາຢາມນ້ອງກໍບໍ່ໄດ້ທັກຫາກັນເນາະ. ນ້ອງບໍ່ມີເນັດບໍ່? ອໍ ດົນແລ້ວບໍ່ມີເນັດ. ໂທລະສັບມີເນາະ. ໂທລະສັບມີແຕ່ບໍ່ມີເນັດ. ໂອ້ຍ ພີ່ນ້ອງເອີຍ ມາມື້ນີ້ກໍເກືອບບໍ່ໄດ້ພໍ້ນ້ອງເລີຍທຸກຄົນເດ້. ເພາະນ້ອງກະພັກຜ່ອນຢ່ອນອາລົມເນາະ ບໍ່ໄດ້ອອກໄຮ່ເນາະ. ຫາກະເຊົາຝົນ ພີ່ນ້ອງ ຝົນກະຕົກຕະຫຼອດເລີຍ. ເຈົ້າເຮັດຫຍັງສາວແວ່ນ? ເອົາແຈ່ວໃຫ້ເຈົ້າ ຍຳຜັກເຂົ້າໃຫ້ກິນ. ໄດ້ອາຫານຫຍັງ? ນີ້ລະມີປາ. ໂອ້ ປາຫົວກຸດ. ໃຈດີເນາະ ເນາະ ບ່າວແກ້ວເນາະ. ຂະໜາດຢູ່ກັບຕີນພູເຂົາໃດ ໝູ່ບ້ານນີ້ ຊາວລາວໃຈດີຫຼາຍ. ນັ້ນ ມີຫຍັງກໍຍໍໃຫ້ກິນ. ເອີ ອ້າຍມາສອງຄົນ ກໍຄືມີປາສອງໂຕ. ໂອ້ ສາວໃຈດີເລີຍທຸກຄົນ. ເອົາ ຊິຍໍພາເຂົ້າໃຫ້ກິນນີ້ທຸກຄົນເອີຍ. ນີ້ເພິ່ນກໍຊິຍໍພາເຂົ້າໃຫ້ກິນທຸກຄົນເອີຍ ຫຼັງຈາກມາຢ້ຽມມາຢາມນ້ອງ. ມີປາ 20 ໂຕເນາະ. ປາສອງໂຕ. ຫົວປາໄປໃສເບິດນ້ອງ? ກິນແລ້ວ. ເອີ ເອົາມາແຕ່ໃສປານີ້ ເຈົ້າບໍ່ໄປຫາ? ໂອ້ ເກັ່ງເນາະ. ຊ້ອນເອົາ. ໂອ້ ເກັ່ງເນາະ ເຈົ້າຫາປາເນາະ ສາວແວ່ນເນາະ. ເກັ່ງກໍໄດ້ຫຼາຍ. ເກັ່ງກໍໄດ້ຫຼາຍແລ້ວ. ໄດ້ເງິນນີ້ແລ້ວ ຢ່າພາໄປທ່ຽວເດີ ເພາະວ່າບຸນເມືອງນອງເຮົາໃກ້ຊິຮອດແລ້ວເດ້. ຊື້ແປ້ງນົວຊື້ເກືອເດີນ້ອງເດີ. ເອົາ ທຸກຄົນເອີຍ ກິນເຂົ້າກິນນ້ຳກ່ອນ. ນ້ອງກະຊິຍໍພາເຂົ້າ ເຮືອນນ້ອງບໍ່ມີອາຫານ ມີແຕ່ສ່ຳນີ້. ນ້ຳຈິດນ້ຳໃຈຊາວລາວຜາໝອງກອງ. ໂອ້ຍ ສຸດຍອດຫຼາຍທຸກຄົນ. ງາມຄືໜ້າຕາເລີຍ. ແມ່ນ ຄົນກໍງາມໃຈກໍດີເນາະ. ເປັນຫຍັງເນາະສາວທິ ຫຼັງຈາກໄດ້ເງິນແລ້ວບໍ່ປາກບໍ່ເວົ້າ? ອຶມຄຶມແບບຝົນຈະຕົກເນາະ ແບບຝົນຈະຕົກລາວ. ຝົນຕົກແລ້ວໄດ໋ທາງນັ້ນເດ້. ຄັນເຈົ້າບໍ່ປາກບໍ່ເວົ້ານີ້ ຝົນຕົກອີ່ຫຼີເດ້ນ້ອງເອີຍ. ເອົ້າ ເອີ້ນ FC ກິນເຂົ້າກິນນ້ຳນີ້ເດີ. ມາເດີ ມາກິນເຂົ້ານຳກັນ. ອາຫານອີ່ຫຍັງເນາະຈ້າ? ປາ. ອາຫານປາເນາະ. ປາຫຍັງເຈົ້າເອີ້ນນີ້? ປານີ້ປາຫຍັງນີ້? ອາການນະຢູ່ດອກ. ບອຍ. ກະບອຍ. ປາໂບຍ. ປາໂບຍ. ເອົາ ມາ ມາທຸກຄົນມາ ມີແຈ່ວໄປພ້ອມ ນີ້ມີປາສອງໂຕ. ເບິ່ງ ເບິ່ງເດີ. ປາບໍ່ມີຫົວ. ເອົາ ເບິ່ງເຂົ້າກ່ອນ. ເຂົ້າຍັງ ເຂົ້າໄຮ່ບໍ່? ເປີດເບິ່ງ. ໂອ້ ເອົາ ເປີດເບິ່ງ. ໂອ້ ໃຈດີ ໃຈດີ ພີ່ນ້ອງ ສຸດຍອດຫຼາຍສາວລາວ. ເບິດຊ່ຳນີ້ແຫຼະເຂົ້າ. ເຂົ້າກໍເບິດເລີຍບໍ່ນ້ອງ? ເບິດຊ່ຳນີ້ແຫຼະເຂົ້າລາວ. ໂອ້ຍ ຂະໜາດ ເຂົ້າໄຮ່ ເຂົ້າໃໝ່ບໍ່ນະ? ຂະໜາດເຂົ້າເບິດກໍຍັງຊິຍໍໃຫ້ກິນເດ້. ສຸດຍອດເລີຍທຸກຄົນເລີຍ ໃຈດີເດ້. ຄັນອ້າຍກິນເບິດນີ້ ເຈົ້າຊິກິນຢູ່ໃສເຂົ້ານີ້? ບໍ່ກິນກໍໄດ້. ອອດເລີຍ. ບໍ່ກິນກໍໄດ້. ໂອ້ ອ້າຍເວົ້າແລ້ວ ຊຸມອ້າຍກິນແລ້ວ. ຂໍໃຫ້ອ້າຍກິນອີ່ມກໍພໍ. ໂອ້ຍ ບັດຊຸມອ້າຍກິນອີ່ມແລ້ວ ຊຸມອ້າຍເມືອນີ້ໄຫ້ແລ້ວ. ເຈົ້າກິນຫຍັງຄືໃຈດີແທ້ເຈົ້າສາວແວ່ນ? ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງ. ຖ້າຜູ້ໃດເປັນເມຍເປັນແຟນກັບເຈົ້ານີ້ ໂອ້ຍ ສຸດຍອດເດ້ ນິໄສເຈົ້ານີ້ດີດີ. ສົມມຸດວ່າທີ່ຫຼັງຈາກທີ່ອ້າຍເພິ່ນໃຫ້ເງິນນ້ອງໆແລ້ວ ຖ້າອ້າຍເພິ່ນຢາກມາຫຼິ້ນ ຢາກມາແອ່ວ ໄປເບິ່ງວິຖີຊີວິດນ້ອງໆ ມື້ໜ້າໄດ້ບໍ່? ໄດ້. ໃຫ້ມາໄດ້ເນາະ ເພາະວ່າອ້າຍໃຫຍ່ເພິ່ນກໍບໍ່ຫຼິ້ນເຟສບຸກເດ້ ອ້າຍໃຫຍ່ເພິ່ນຫຼິ້ນແຕ່ລາຍ ເພາະວ່າອ້າຍໃຫຍ່ເພິ່ນເຫັນແຕ່ຄລິບ ຢາກໄປທ່ຽວເບິ່ງໝູ່ບ້ານນ້ອງ ອ້າຍໃຫຍ່ເພິ່ນເຫັນແບບວ່າ ໂອ້ ສຸດຍອດທຳມະຊາດ. ໄດ້ເນາະ ມາໄດ້ເນາະ. ໄດ້. ຖ້າມີຫຍັງກໍກິນນຳກັນ. ອໍ ເອົາ ທຸກຄົນ ມາກິນເຂົ້ານຳກັນ ມາຈ້ຳຕາມປະເພນີຮີດ 12 ຂອງ 14 ຊົນເຜົ່າເມືອງກອງ. ເຮົາບໍ່ກິນກໍຄືຕ້ອງຈ້ຳແບບນີ້ເດ້ພີ່ນ້ອງເອີຍ. ນີ້ ໃຫ້ເຈົ້າປ່າເຈົ້າເຂົາກິນເຂົ້າກິນນ້ຳ. ນີ້ ເອົາເດີ ກິນເຂົ້າກິນນ້ຳເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ເປັນຕໍ່ໄປເນາະ. ແຊບເນາະ ປາເຈົ້າກັບເຂົ້າໄຮ່ເຈົ້າ ແຊບຫອມ ຫອມຫຼາຍເລີຍ. ຄັນເຈົ້າຂອງນີ້ ໂອ້ຍ ແຊບອີ່ຫຼີເດ້. ອ້າຍມາມື້ນີ້ເຈົ້າຄືຍິ້ມຕະຫຼອດເລີຍ ສາວແວ່ນ ເປັນຫຍັງ? ມີແຟນບໍ່? ຍັງບໍ່ມີ. ເປັນຫຍັງນ້ອງຄືຍິ້ມຕະຫຼອດເລີຍ? ຮູ້ສຶກເປັນຈັ່ງໃດ? ດີໃຈໄດ້ເງິນບໍ່? ອໍ ຄັ້ງແລກເລີຍໄດ້ເງິນກ້ອນສ່ຳນີ້ເນາະ. ຄັນໄປເຮັດງານນີ້ປະມານຈັກມື້ນ້ອງ? ຫຼາຍມື້. ຫຼາຍມື້. ອໍ ມື້ໜຶ່ງລະແສນຢູ່ນີ້ເນາະ. ມື້ລະແສນບໍ່? ບໍ່ຮອດເນາະ 80 ຫຼື 70 ປະມານເທົ່ານັ້ນ. ອໍ ເອົາ ເອົາໄວ້ເລີຍນ້ອງ. ອີ່ມແລ້ວ ອ້າຍອີ່ມແລ້ວ ອ້າຍກິນອີ່ມແລ້ວ. ຂອບໃຈຫຼາຍໆທີ່ເປັນຫ່ວງອ້າຍມາຢ້ຽມມາຢາມເດີ. ໃຈດີຫຼາຍທຸກຄົນ ສາວລາວເຂດນີ້. ຊວນໝັ້ນ ຊວນໝັ້ນ ເຈົ້າບໍ່ຜູ້ສາວທາງຫຼັງນີ້. ເອົາ ສາວແວ່ນ ສາວທິ ມື້ນີ້ອ້າຍບໍ່ມີຫຍັງຫຼາຍມາຢ້ຽມມາຢາມເດີ. ອ້າຍກໍຈະກັບເຮືອນກັບຊານລະ ເພາະວ່າອ້າຍກໍຍັງມາຫາຫຼາຍໆຄົນ ມີບ່າວວົງກັບສາວແມວແດ່. ມາມື້ນີ້ກໍບໍ່ໄດ້ພໍ້ເຂົາເຈົ້າ ກໍເລີຍຍັງຊິເດີນທາງຕໍ່. ຖ້າມື້ໜ້າອ້າຍເພິ່ນຢາກມາຢ້ຽມມາຢາມກໍໃຫ້ມາໄດ້ເນາະ. ບໍ່ຄິດຄຸຍບໍ່? ອໍ ມາເທິງເຮືອນເທິງຊານເລີຍ. ພີ່ນ້ອງເອີຍ ໄດ້ບ່າວຕາກໍຊິປິດໄວ້ສ່ຳນີ້ກ່ອນ. ພໍໄດ້ຮັບຊົມຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕອນຕໍ່ໄປ ແລ້ວກໍອັບເດດວິຖີຊີວິດສາວລາວເຂດຊົນນະບົດ ຊົນເຜົ່າເມືອງກອງ ສປປ ລາວ ກໍປະມານສ່ຳນີ້ລະພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີບ້ານສວນ ບາຍບາຍ ໄປກັນເດີ. ນີ້ບ່າວຕາກະຊິກັບບ້ານທຸກຄົນເລີຍ ຫຼັງຈາກໄປຫາບ່າວວົງກັບສາວແມວບໍ່ໄດ້ເຫັນ ກໍເລີຍມາຫານ້ອງໆ ກະໄດ້ພໍ້ນ້ອງໆຢູ່ເຮືອນຢູ່ຊານ. ບຸນອີ່ຫຼີພີ່ນ້ອງເອີຍ ມາມື້ນີ້ກະໄດ້ພໍ້ນ້ອງໆ ເພາະວ່າເສັ້ນທາງມັນກະຍາກແດ່ ຂ້າມນ້ຳພີ່ນ້ອງເອີຍ ຂ້າມຫ້ວຍຫຼາຍທຸກຄົນເອີຍ. ວ່າຊ່ວງນີ້ກະຊ່ວງໜ້າຝົນ ເສັ້ນທາງກະຄົນລຳບາກການເດີນທາງ ເພາະວ່າເຮົາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກຝັ່ງໄທມາທຳບຸນນຳກັນພີ່ນ້ອງເອີຍ. ບ່າວຕາກະບໍ່ມີເງິນມີຄຳ ແຕ່ມີນ້ຳຈິດນ້ຳໃຈ ແຮງງານກັນແຫຼະພີ່ນ້ອງ ມາຊ່ອຍກັນທຸກຄົນ. ມື້ນີ້ກະຂໍຂອບຄຸນຫຼາຍໆ ອ້າຍໃຫຍ່ເພິ່ນຈາກຝັ່ງໄທທີ່ເຊື່ອໝັ້ນ ແລະ ໝັ້ນໃຈບ່າວຕາຄົນນີ້ມາສະພານບຸນໃຫ້. ບ່າວຕາກະດີໃຈຫຼາຍພີ່ນ້ອງເອີຍ. ຈັ່ງໃດບ່າວຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ກໍຂໍໃຫ້ອ້າຍໄດ້ເງິນກັບຄືນ 100 ເທົ່າແຕ່ນີ້ຕໍ່ໄປເດີ. ມື້ໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະຫວັດດີຄັບຜົມ ບາຍບາຍ ໄປກັນເດີ.